ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງສຸດໃຈ. ສະບາຍດີທ່ານຜູ້ຊົມທຸກທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ, ເຊິ່ງອອກອາກາດເປັນປະຈຳໃນທຸກໆວັນ ແລະ ເວລາດຽວກັນນີ້. ທ່ານຜູ້ຊົມ, ມາພົບກັນໃນໄລຍະນີ້ກໍແມ່ນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນທັງຊາດ ຮ່ວມສະເຫຼີມສະຫຼອງຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນຂະບວນທີ່ຟົດຟື້ນ ແລະ ກວ້າງຂວາງ. ຕໍ່ໄປຮັບຊົມຂ່າວໃນຕົ້ນລາຍການກັນເສຍກ່ອນ. ໃນຕອນເຊົ້າວັນທີ 25 ກຸມພາ 2026 ກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫໍປະຊຸມແຫ່ງຊາດ ໃຫ້ກຽດເປັນປະທານ ແລະ ກ່າວເປີດໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມມີບັນດາສະຫາຍກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ຄະນະພັກ, ພະນັກງານຫຼັກແຫຼ່ງຂັ້ນສູນກາງ ແລະ ທ້ອງຖິ່ນ ເຂົ້າຮ່ວມຮັບຟັງແບບເຊິ່ງໜ້າ ແລະ ຜ່ານລະບົບວິດີໂອທາງໄກ. ໃນພິທີອັນສະຫງ່າລາສີນີ້, ສະຫາຍເລຂາທິການໃຫຍ່ໄດ້ເນັ້ນໜັກເຖິງຄວາມໝາຍຄວາມສຳຄັນຂອງກອງປະຊຸມ, ເຊິ່ງຖືເປັນການເປີດສາກໃຫ້ແກ່ການເລີ່ມຕົ້ນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເພື່ອແນໃສ່ການສ້າງຄວາມຮັບຮູ້ເຂົ້າໃຈທີ່ເລິກເຊິ່ງຕໍ່ເນື້ອໃນຈິດໃຈສຳຄັນຂອງແນວທາງການເມືອງ ແລະ ແນວທາງການຈັດຕັ້ງທີ່ໄດ້ກຳນົດອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ. ເຊື່ອມຊຶມກຳແໜ້ນເນື້ອໃນທີ່ຈະໄດ້ນຳພາຊີ້ນຳການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ, ສ້າງໃຫ້ໄດ້ແຜນດຳເນີນງານ, ແຜນປະຕິບັດງານລະອຽດຂອງແຕ່ລະຂະແໜງການ ແລະ ທ້ອງຖິ່ນທີ່ກຳນົດລະອຽດ, ໜ້າວຽກ, ແຜນຄົນ, ແຜນເງິນ, ຄວາມຮັບຜິດຊອບ, ກຳນົດເວລາຊັດເຈນ, ແທດຕົວຈິງ ແລະ ສາມາດຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນຮູບປະທຳ. ມີກົນໄກ, ລະບອບແຜນການຊີ້ນຳ, ບັນຊາ, ຕິດຕາມ, ກວດກາການຊຸກຍູ້ຈັດຕັ້ງປະຕິບັດທີ່ຖືກຕ້ອງ, ແທດເຖິງ ແລະ ມີວິທະຍາສາດ ແລະ ມີຄວາມເປັນເອກະພາບສູງຢູ່ພາຍໃນ, ມີຄວາມຕັດສິນໃຈອັນເດັດດ່ຽວ, ກ້າຫານ, ປະດິດສ້າງເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເຂົ້າສູ່ລວງເລິກ ແລະ ເປັນຮູບປະທຳ. ຈຸດປະສົງຂອງກອງປະຊຸມໃນຄັ້ງນີ້, ໜຶ່ງ, ເພື່ອເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແນໃສ່ສ້າງຄວາມເຂົ້າໃຈ ແລະ ເປັນເອກະພາບໃນທົ່ວພັກ, ຮັບປະກັນເຮັດໃຫ້ມະຕິໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ. ສອງ, ເພື່ອເຜີຍແຜ່ເຊື່ອມຊຶມເນື້ອໃນໂຄງການການເມືອງສະບັບທີ 3 ຂອງພັກ, ກຳໃຫ້ໄດ້ເຖິງຄວາມສຳຄັນຂອງໂຄງການການເມືອງ, ເຂົ້າໃຈໃຫ້ເລິກເຊິ່ງໃນບັນດານະໂຍບາຍໃໝ່ທີ່ໂຄງການກຳນົດອອກ ເພື່ອຮັບໃຊ້ໜ້າທີ່ການເມືອງໃນໄລຍະໃໝ່, ໃນເງື່ອນໄຂທີ່ພວກເຮົາສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ສາມ, ເພື່ອເຊື່ອມຊຶມເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງ, ຊຶ່ງເປັນແຜນນະໂຍບາຍລວມຍອດແຫ່ງສະຕິປັນຍາຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ບູລະນະລະບອບປະຊາທິປະໄຕປະຊາຊົນຢ່າງໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມຍັງໄດ້ຮັບຟັງການສະເໜີໂດຍສັງລວມກ່ຽວກັບເນື້ອໃນສຳຄັນຂອງໂຄງການການເມືອງ, ລາຍງານການເມືອງທີ່ໄດ້ລາຍງານ ແລະ ຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໂດຍກຳນົດເປັນໂຄງການລະອຽດ ເພື່ອຈັດຕັ້ງປະຕິບັດໃນແຕ່ລະປີ, ເຊິ່ງສະເໜີໂດຍສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ແລະ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີຍັງໄດ້ຍົກໃຫ້ເຫັນເຖິງການຈັດຕັ້ງປະຕິບັດບັນດາແຜນງານ, ໂຄງການ ແລະ ມາດຕະການຕ່າງໆທີ່ກຳນົດໃນແຜນການ 5 ປີ ຄັ້ງທີ 9. ພວກເຮົາສາມາດບັນລຸໝາກຜົນອັນສຳຄັນ ແລະ ພົ້ນເດັ່ນຕົ້ນຕໍຄື ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. ເສດຖະກິດມະຫາພາກໄດ້ຮັບການປັບປຸງດີຂຶ້ນ, ໂດຍສະເພາະການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ. ອັດຕາສ່ວນໜີ້ສິນສາທາລະນະ ແລະ ອັດຕາເງິນເຟີ້ໄດ້ຫຼຸດລົງຢ່າງຕັ້ງໜ້າ. ອັດຕາແລກປ່ຽນມີຄວາມສະຫງົບໂດຍພື້ນຖານ ແລະ ຄັງສຳຮອງເງິນຕາຕ່າງປະເທດເພີ່ມຂຶ້ນ. ດ້ານການພັດທະນາຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳສັງຄົມ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18,3% ໃນສົກປີ 2018 ຫາ 2019 ມາເປັນ 15% ໃນປີ 2025. ການສຳຫຼວດຊົມໃຊ້ ແລະ ໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ບັນດານິຕິກຳເພື່ອຄຸ້ມຄອງເສດຖະກິດສັງຄົມ, ໂຄງລ່າງພື້ນຖານເຊື່ອມໂຍງເຊື່ອມຈອດຈຳນວນໜຶ່ງ ໄດ້ຮັບການປັບປຸງ ແລະ ພັດທະນາ. ສິ່ງສຳຄັນ, ພວກເຮົາສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ວັນທີ 24 ກຸມພາ 2026 ກົມປົກປ້ອງແຮງງານຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານປົກປ້ອງແຮງງານປະຈຳປີ 2025 ແລະ ຜັນຂະຫຍາຍແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 2026 ຫາ 2030 ເປົ້າໝາຍທີ 3 ແລະ ແຜນການເຄື່ອນໄຫວວຽກງານປົກປ້ອງແຮງງານປະຈຳປີ 2026 ຢູ່ທີ່ສູນກາງສະຫະພັນກຳມະບານລາວ. ເປັນກຽດເຂົ້າຮ່ວມຂອງທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານນາງ ຈັນເພັນ ມະນີແສງ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະນັກງານເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການສະເໜີຮ່າງບົດສະຫຼຸບການເຄື່ອນໄຫວວຽກງານຂອງກົມປົກປ້ອງແຮງງານໃນປີ 2025 ຜ່ານເອກະສານຜັນຂະຫຍາຍແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 ເປົ້າໝາຍ 3 ສົ່ງເສີມການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ອອກແຮງງານ ແລະ ທິດທາງແຜນການເຄື່ອນໄຫວປີ 2026 ຈາກທ່ານ ຄຳຈັນ ສີວັນທອງ ຮອງຫົວໜ້າກົມປົກປ້ອງແຮງງານ, ເຊິ່ງໄດ້ຍົກໃຫ້ເຫັນຜົນງານຫຼາຍດ້ານ ເປັນຕົ້ນ ໃນໄລຍະຜ່ານມາ, ກົມປົກປ້ອງແຮງງານໄດ້ເຂົ້າຮ່ວມປະກອບຄຳເຫັນໃສ່ເອກະສານທີ່ສຳຄັນ ເຊັ່ນ ລັດຖະທຳມະນູນ, ກົດໝາຍວ່າດ້ວຍແຮງງານ, ກົດໝາຍວ່າດ້ວຍປະກັນສັງຄົມ, ຄ່າແຮງງານຂັ້ນຕ່ຳສຸດ, ແຮງງານເດັກ, ແຮງງານເຄື່ອນຍ້າຍ, ຄວາມປອດໄພແຮງງານ, ການປົກປ້ອງສັງຄົມ, ວຽກງານທີ່ມີຄຸນຄ່າເປັນທຳ, ສົ່ງເສີມການຈ້າງງານ ແລະ ອື່ນໆ ທັງໝົດ 122 ຄັ້ງ, ມີ 198 ເທື່ອຄົນ, ໃຫ້ຄຳປຶກສາທາງດ້ານແຮງງານຜ່ານເບີສາຍດ່ວນ 1512 ໄດ້ທັງໝົດ 89 ຄັ້ງ, ຝຶກອົບຮົມວຽກງານປົກປ້ອງແຮງງານໃຫ້ສະຫະພັນກຳມະບານແຂວງ, ເມືອງ ໄດ້ສາມຄັ້ງ, ຈັດກອງປະຊຸມສົ່ງເສີມສາຍພົວພັນແຮງງານລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ເພື່ອຫຼຸດຜ່ອນການເກີດຂໍ້ຂັດແຍ່ງແຮງງານ ຕິດພັນກັບການສົ່ງເສີມວຽກງານຄວາມປອດໄພໃນສະຖານທີ່ເຮັດວຽກໜຶ່ງຄັ້ງ, ຮັບຄຳຮ້ອງຂໍຄວາມເປັນທຳສີ່ສະບັບ, ບັນດາສະຫະພັນກຳມະບານແຂວງ ແລະ ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມໄກ່ເກ່ຍ 113 ສະບັບ, ຈຳນວນຄົນ 1,295 ຄົນ ແລະ ທວງເງິນໄດ້ 1 ຕື້ກວ່າກີບ. ຊຸກຍູ້ໃຫ້ສະຫະພັນກຳມະບານແຂວງສ້າງຕັ້ງກຸ່ມແຮງງານນອກລະບົບໄດ້ສາມກຸ່ມ, ມີສະມາຊິກ 96 ຄົນ, ຍິງຫ້າຄົນ ແລະ ຢັ້ງຢືນຕາງໜ້າຜູ້ອອກແຮງງານໄດ້ 27 ແຫ່ງ, ມີ 145 ຄົນ, ຍິງ 42 ຄົນ. ໃນວັນທີ 24 ກຸມພາ 2026 ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຈັດກອງປະຊຸມສະຫຼຸບຜົນງານການເຄື່ອນໄຫວຮອບດ້ານວຽກງານກຳມະບານປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ທອງຈັນ ພູມີພັນ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານ ຄຳພູນ ສຸກອາລຸນ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານລັດວິສາຫະກິດໄຟຟ້າລາວ, ທ່ານ ອະນຸສັກ ພົງສະຫວັດ ຮອງປະທານຄະນະບໍລິຫານງານສະຫະພັນກຳມະບານກະຊວງອຸດສາຫະກຳ ແລະ ການຄ້າ, ມີບັນດາສະຫາຍແຂກຮັບເຊີນຈາກສູນກາງສະຫະພັນກຳມະບານລາວ, ຄະນະບໍລິຫານງານສະຫະພັນກຳມະບານລັດວິສາຫະກິດໄຟຟ້າລາວ, ພ້ອມດ້ວຍຄະນະໜ່ວຍກຳມະບານ 20 ໜ່ວຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການເຄື່ອນໄຫວຮອບດ້ານວຽກງານກຳມະບານປະຈຳປີ 2025 ແລະ ທິດທາງແຜນການປີ 2026. ຜ່ານມາ, ຄະນະບໍລິຫານງານສະຫະພັນກຳມະບານລັດວິສາຫະກິດໄຟຟ້າລາວ ໄດ້ຖືເອົາການນຳພາວຽກງານການເມືອງເປັນບັນຫາພື້ນຖານທີ່ສຳຄັນໃນການນຳພາຂອງຕົນ ເປັນຕົ້ນ ແມ່ນໄດ້ມີຄວາມພະຍາຍາມໃນການສ້າງເງື່ອນໄຂໃຫ້ພະນັກງານກຳມະກອນ, ສະມາຊິກກຳມະບານໄດ້ຮັບການປັບປຸງ, ຍົກລະດັບທິດສະດີ, ແນວທາງການເມືອງຂອງພັກ ແລະ ລະບຽບກົດໝາຍຂອງລັດໃຫ້ນັບມື້ສູງຂຶ້ນ, ເພື່ອໃຫ້ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການໃນການນຳພາ, ການຄຸ້ມຄອງ ແລະ ການບໍລິຫານໃນແຕ່ລະຂົງເຂດຂອງວຽກງານ. ໄລຍະ 1 ປີຜ່ານມາ, ສະຫະພັນກຳມະບານລັດວິສາຫະກິດໄຟຟ້າລາວ ແມ່ນໄດ້ຖືສຳຄັນຕໍ່ວຽກງານຂະຫຍາຍສະມາຊິກກຳມະບານ, ຊຸກຍູ້ສົ່ງເສີມສ້າງໂອກາດໃນການຍົກລະດັບຄວາມຮູ້ ແລະ ຄວາມສາມາດດ້ານວິຊາສະເພາະ ໃຫ້ແກ່ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃນຂົງເຂດວຽກງານໄຟຟ້າລາວ ເພື່ອໃຫ້ເຂົາເຈົ້າມີຄວາມຮູ້ໃໝ່ໆໃນຮູບແບບຕ່າງໆ ເຊັ່ນ ໄປຮຽນຕໍ່ລະດັບປະລິນຍາເອກ, ປະລິນຍາໂທ, ປະລິນຍາຕີ, ຊັ້ນສູງ, ການຝຶກອົບຮົມ, ການເຂົ້າຮ່ວມກອງປະຊຸມປຶກສາຫາລື ແລະ ທັດສະນະສຶກສາດ້ານຕ່າງໆ ທັງພາຍໃນ ແລະ ຕ່າງປະເທດ ໄດ້ຫຼາຍເທົ່າທີ່ຈະຫຼາຍໄດ້. ເຊິ່ງໃນ 1 ປີທີ່ຜ່ານມາ ໄດ້ມີການຈັດຊຸດຝຶກອົບຮົມ ແລະ ໄດ້ເຂົ້າຮ່ວມການອົບຮົມທັງພາຍໃນ ແລະ ຕ່າງປະເທດ ໂດຍລວມມີຫົວຂໍ້ເຕັກນິກ 42 ຄັ້ງ, ຫົວຂໍ້ບໍລິຫານ 19 ຄັ້ງ ແລະ ຫົວຂໍ້ທີ່ກ່ຽວກັບວຽກງານການເມືອງແນວຄິດ 5 ຄັ້ງ, ລວມທັງໝົດ 66 ຄັ້ງ. ມີຜູ້ເຂົ້າຮ່ວມຈຳນວນ 1,091 ສະຫາຍ, ເປັນຍິງ 324 ສະຫາຍ. ຈາກນັ້ນ, ກອງປະຊຸມໄດ້ມີພິທີປະດັບຫຼຽນກາກຳມະບານ ທີ່ເປັນຫຼຽນກາສູງສຸດຂອງກຳມະບານ ໃຫ້ແກ່ໜຶ່ງກົມກອງ, ປະດັບໃຫ້ແກ່ບຸກຄົນຈຳນວນ 23 ສະຫາຍ ແລະ ຮັບໃບຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ ຈຳນວນ 109 ສະຫາຍ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກທ່ານ ທອງຈັນ ພູມີພັນ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ທາງລັດວິສາຫະກິດໄຟຟ້າລາວຍາດມາໄດ້ ແລະ ທ່ານໄດ້ເນັ້ນໜັກໃຫ້ເອົາໃຈໃສ່ຫຼາຍບັນຫາສຳຄັນ ເປັນຕົ້ນການສຶກສາອົບຮົມການເມືອງແນວຄິດ ແລະ ການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ຜູ້ອອກແຮງງານ ເພື່ອຍົກລະດັບສີມືແຮງງານໃຫ້ມີຄວາມເຂັ້ມແຂງຂຶ້ນເປັນກ້າວໆ. ທ່ານຜູ້ຊົມ, ມື້ນີ້ພວກເຮົາຊິມາສະເຫຼີຍຄຳຕອບຈາກຄຳຖາມທີ່ໄດ້ຖາມໃນລາຍການທີ່ຜ່ານມາ, ເຊິ່ງຄຳຖາມແມ່ນ: ພາຍຫຼັງການເລືອກຕັ້ງ, ປະຊາຊົນຈະສາມາດຕິດຕາມຜົນງານຂອງ ສສຊ ແລະ ສສຂ ໄດ້ແນວໃດ? ຄຳຕອບແມ່ນ: ທ່ານສາມາດຕິດຕາມໄດ້ຈາກການລາຍງານຜົນງານຂອງຜູ້ແທນຜ່ານສື່ຕ່າງໆ ຫຼື ການເຂົ້າຮ່ວມກອງປະຊຸມເພື່ອຮັບຟັງຄຳຄິດເຫັນຂອງປະຊາຊົນ ຫຼື ຜ່ານການສະເໜີຄຳຄິດເຫັນໂດຍກົງ. ຕໍ່ໄປຮັບຊົມບັນຍາກາດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ດຳເນີນຂຶ້ນພ້ອມກັນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026 ດ້ວຍຄວາມຮັບຜິດຊອບການເມືອງ, ຄວາມເປັນເຈົ້າການ, ເຊິ່ງເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະ ຄວາມເປັນລະບຽບຮຽບຮ້ອຍ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນເຫດການການເມືອງທີ່ສຳຄັນ. ທຸກໆ 5 ປີຈະໄດ້ຈັດຂຶ້ນເທື່ອໜຶ່ງ ເພື່ອໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງໄດ້ເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ເຊິ່ງທົ່ວປະເທດມີຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທັງໝົດ 4,764,000 ກວ່າຄົນ, ຍິງ 2,384,000 ກວ່າຄົນ. ໃນນີ້ສະເພາະຢູ່ໃນນະຄອນຫຼວງວຽງຈັນ ມີຜູ້ມີສິດເລືອກຕັ້ງທັງໝົດ 663,410 ຄົນ, ຍິງ 331,347 ຄົນ, ມີໜ່ວຍປ່ອນບັດເລືອກຕັ້ງທັງໝົດ 802 ໜ່ວຍ. ສຳລັບຈຸດໜ່ວຍເລືອກຕັ້ງ ສຳລັບເຂດເລືອກຕັ້ງບ້ານສ້າງເຫວີຍ ຜູ້ມີສິດປ່ອນບັດຈຳນວນ 1,067 ຄົນ, ຍິງ 597 ຄົນ, ເຊິ່ງປະຊາຊົນພາຍໃນບ້ານກໍໄດ້ພ້ອມພຽງຮຽງໜ້າກັນ ເຂົ້າມາປ່ອນບັດເລືອກຕັ້ງຢ່າງຟົດຟື້ນ, ມີຄວາມໂປ່ງໃສ ແລະ ຮັກສາຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ຂ້າພະເຈົ້າຊື່ ວິໄລ ວົງກະເສີມ ຮອງປະທານສູນກາງສະຫະພັນກຳມະບານລາວ ໃນຖານະທີ່ເປັນປະຊາຊົນຜູ້ໜຶ່ງຢູ່ທີ່ສັງກັດຢູ່ບ້ານສ້າງເຫວີຍ ໜ່ວຍ 13 ເມືອງສີສັດຕະນາກ ນະຄອນຫຼວງວຽງຈັນເນາະ. ມື້ນີ້ກໍຮູ້ສຶກເປັນກຽດ ແລະ ກໍດີໃຈເປັນຢ່າງຍິ່ງທີ່ໄດ້ມາໃຊ້ສິດ ໃຊ້ສຽງຂອງຕົນ ໃນຖານະເປັນພົນລະເມືອງຜູ້ໜຶ່ງ ທີ່ມາປ່ອນບັດຄັດເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ກໍພ້ອມດຽວກັນກໍໄດ້ປ່ອນບັດຄັດເລືອກເອົາສະມາຊິກສະພານະຄອນຫຼວງວຽງຈັນ ທີ່ຈະໄດ້ເຂົ້າໄປນັ່ງຢູ່ໃນສະພາເນາະ ຂັ້ນນະຄອນຫຼວງ ຂັ້ນສະພາແຫ່ງຊາດ ທີ່ເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ ແລະ ຂົງເຂດທົ່ວປະເທດໂດຍລວມ, ໂດຍສະເພາະກໍຢູ່ນະຄອນຫຼວງວຽງຈັນເນາະ. ອີກຢ່າງໜຶ່ງ ຂ້າພະເຈົ້າໃນນາມທີ່ເປັນອົງຄະນະເຮັດການຢູ່ອົງການຈັດຕັ້ງກຳມະບານລາວ ໃນນາມທີ່ເປັນຕົວແທນແຫ່ງການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ ກໍຮູ້ສຶກດີໃຈ ແລະກະເປັນກຽດເນາະ ທີ່ໄດ້ທຳໜ້າທີ່ເປັນພົນລະເມືອງລາວ ມາໃຊ້ສິດເນາະ ໃນການປ່ອນບັດຄັດເລືອກເອົາຜູ້ແທນ ເພື່ອເຂົາເຈົ້າເຂົ້າໄປນັ່ງຢູ່ໃນສະພາ ເປັນກະບອກສຽງໃຫ້ປະຊາຊົນ ເປັນຕົວແທນໃຫ້ປະຊາຊົນລາວບັນດາເຜົ່າ. ເຈົ້າ ຂໍຂອບໃຈ. ສະບາຍດີບັນດາທ່ານ, ຂ້າພະເຈົ້າຊື່ ວິໄລກອນ ສຸດາລາ ເປັນປະຊາຊົນຢູ່ບ້ານສັງເຫວີຍນີ້. ຂ້າພະເຈົ້າຮູ້ສຶກມີຄວາມດີໃຈ ແລ້ວກໍຖືວ່າເປັນກຽດຢ່າງສູງທີ່ໄດ້ມາປ່ອນບັດຄັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພານະຄອນຫຼວງວຽງຈັນໃນຄັ້ງນີ້. ຈັ່ງຊັ້ນ ໃນບັນຍາກາດມື້ນີ້ກໍເຫັນວ່າພໍ່ແມ່ປະຊາຊົນມີຄວາມສົນໃຈຫຼາຍໃນການເຂົ້າຮ່ວມປ່ອນບັດເອົາຕົວແທນຂອງຕົວເອງໄປເຮັດວຽກຢູ່ໃນສະພາທັງສອງສະພາ ແລະ ມື້ນີ້ກໍເຫັນວ່າບັນຍາກາດຟົດຟື້ນມ່ວນຊື່ນ ແລະ ເຫັນວ່າພໍ່ແມ່ປະຊາຊົນໃຫ້ຄວາມສົນໃຈໃນການເລືອກຕັ້ງຄັ້ງນີ້ ເພາະວ່າຈະໄດ້ຕົວແທນຂອງຕົວເອງໄປເຮັດວຽກຢູ່ໃນສະພາເປັນຕົວແທນຂອງເຮົາເນາະ. ອັນນີ້ແມ່ນຂ້າພະເຈົ້າໃນນາມພໍ່ແມ່ປະຊາຊົນກໍມີຄວາມຮູ້ສຶກດີໃຈ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມໃນການປ່ອນບັດຄັ້ງນີ້. ມາຮອດນີ້ຂ້າພະເຈົ້າກໍສະແດງຄວາມຂອບໃຈນຳທາງຄະນະຮັບຜິດຊອບ. ຂໍຂອບໃຈ. ຈຸດເລືອກຕັ້ງບ້ານໂພນຕ້ອງຈອມມະນີ ມີລາຍຊື່ຜູ້ມີສິດປ່ອນບັດເລືອກຕັ້ງທີ່ມີອາຍຸ 18 ປີຂຶ້ນໄປຢ່າງຄົບຖ້ວນ ແລະ ທົ່ວເຖິງ. ບ້ານໂພນຕ້ອງຈອມມະນີມີພົນລະເມືອງທັງໝົດ 3,869 ຄົນ, ຍິງ 1,850 ຄົນ. ໃນນັ້ນຜູ້ມີສິດປ່ອນບັດອາຍຸ 18 ປີຂຶ້ນໄປມີ 2,247 ຄົນ, ຍິງ 1,231 ຄົນ. ສຳລັບເຂດເລືອກຕັ້ງບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຜູ້ທີ່ມີສິດປ່ອນບັດເລືອກຕັ້ງໃນຄັ້ງນີ້ມີຈຳນວນ 1,991 ຄົນ, ເຊິ່ງບ້ານວັດນາກແບ່ງເຂດປ່ອນບັດອອກເປັນສາມຈຸດຄື ຫ້ອງການບ້ານ, ວັດສີອຳພອນ, ໂຮງຮຽນເຕັກນິກລາວເຢຍລະມັນ. ບັນຍາກາດໃນການປ່ອນບັດຢູ່ພາຍໃນບ້ານແມ່ນເຕັມໄປດ້ວຍຄວາມຟົດຟື້ນ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ເປັນກຽດຢ່າງສູງທີ່ໄດ້ຮັບສິດພັນທະຂອງການເປັນພົນລະເມືອງລາວ ຕາມລັດຖະທຳມະນູນ ແລະ ກົດໝາຍແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າປ່ອນບັດເລືອກຕັ້ງເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຊື່ສັດສຸດຈະລິດ, ຮັກປະເທດຊາດ, ບ້ານເກີດເມືອງນອນ ເຂົ້າໃນສະພາ. ສຳລັບເຂດເລືອກຕັ້ງບ້ານໂພນສະຫວ່າງ ເມືອງຈັນທະບູລີ ແບ່ງອອກເປັນສາມຈຸດ, ຜູ້ມີສິດເລືອກຕັ້ງຈຳນວນ 2,878 ຄົນ, ຍິງ 1,583 ຄົນ. ປະຊາຊົນພາຍໃນບ້ານແມ່ນໄດ້ພ້ອມພຽງຮຽງໜ້າກັນອອກມາໃຊ້ສິດຢ່າງເຕັມສ່ວນ. ສຳລັບເຂດເລືອກຕັ້ງບ້ານນາແຮ່ ເມືອງສີໂຄດຕະບອງ ໜ່ວຍເລືອກຕັ້ງ 39 ຜູ້ມີສິດເລືອກຕັ້ງ 938 ຄົນ, ຍິງ 520 ຄົນ. ເຂດເລືອກຕັ້ງບ້ານດຸງ ເມືອງໄຊເສດຖາ ຜູ້ມີສິດປ່ອນບັດທັງໝົດ 1,585 ຄົນ, ຍິງ 858 ຄົນ. ບັນຍາກາດການປ່ອນບັດຢູ່ພາຍໃນບ້ານແມ່ນເຕັມໄປດ້ວຍຄວາມຟົດຟື້ນ ແລະ ມີຄວາມເປັນລະບຽບຮຽບຮ້ອຍ, ເຊິ່ງສະແດງໃຫ້ເຫັນເຖິງຄວາມຕື່ນຕົວທາງດ້ານການເມືອງຂອງພໍ່ແມ່ປະຊາຊົນຢ່າງແຂງແຮງ. ສະບາຍດີ, ມື້ນີ້ຂ້າພະເຈົ້າຊື່ ທອງຈັນ ພົງມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ເຊິ່ງເປັນປະຊາຊົນຜູ້ໜຶ່ງ ແລະ ກໍເປັນສະມາຊິກຢູ່ໃນບ້ານດຸງ ໄດ້ມາໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພານະຄອນຫຼວງ. ມື້ນີ້ກໍເປັນມື້ໜຶ່ງທີ່ມີຄວາມເບີກບານມ່ວນຊື່ນຂອງປະຊາຊົນລາວບັນດາເຜົ່າ, ເປັນມື້ໜຶ່ງທີ່ສຳຄັນທີ່ປະຊາຊົນທຸກຄົນໄດ້ເຂົ້າມາໃຊ້ສິດຂອງຕົນເອງ ເລືອກເອົາຕົວແທນຂອງຕົວເອງເຂົ້າໄປນັ່ງຢູ່ໃນສະພາ. ຄືພວກເຮົາຮູ້ນຳກັນແລ້ວວ່າ ອຳນາດລັດຂອງພວກເຮົານີ້ ມັນມີສາມອຳນາດ. ອຳນາດທີໜຶ່ງກໍຄືອຳນາດຂອງປະຊາຊົນ ກໍຄືອຳນາດນິຕິບັນຍັດນີ້, ອຳນາດທີສອງກໍຄືອຳນາດບໍລິຫານ, ອຳນາດທີສາມກໍຄືຕຸລາການ. ສະນັ້ນ ປະຊາຊົນລາວມື້ນີ້ໄດ້ມາເລືອກເອົາຕົວແທນຂອງຕົວເອງເຂົ້າໄປນັ່ງຢູ່ໃນສະພາ ເພື່ອສະເໜີບັນຫາ ແລະກະຕໍ່ສະພາປະຊາຊົນ ເພື່ອໃຫ້ປະຊາຊົນ ໃຫ້ລັດຖະບານແກ້ໄຂ ຂໍ້ຂັດຂ້ອງໝອງໃຈ ແລ້ວກໍນຳສະເໜີໃຫ້ເກີດຜົນປະໂຫຍດສູງສຸດໃຫ້ກັບປະຊາຊົນລາວບັນດາເຜົ່າ. ອັນນີ້ແມ່ນຈຸດປະສົງ ແລ້ວກໍມີຄວາມໝາຍສຳຄັນທີ່ສຸດ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນຮັບປະກັນຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ ແລະ ຖືກຕາມຂັ້ນຕອນ. ປະຊາຊົນໄດ້ພ້ອມໃຈກັນໄປໃຊ້ສິດ ແລະ ປະຕິບັດພົນລະເມືອງຢ່າງເຕັມທີ່ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້ຢ່າງຈົບງາມ. ໃນລະຫວ່າງວັນທີ 9 ຫາ 11 ກຸມພາ 2026 ນີ້, ທ່ານ ທອງສາ ເທບມີມາ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງຊຽງຂວາງ ຜູ້ຊີ້ນຳວຽກງານປົກປ້ອງແຮງງານ ພ້ອມດ້ວຍຫົວໜ້າຂະແໜງປົກປ້ອງແຮງງານ ແລະ ພະນັກງານວິຊາການ ໄດ້ລົງເກັບກຳລາຄາສິນຄ້າຢູ່ຕາມທ້ອງຕະຫຼາດພາຍໃນເທດສະບານໂພນສະຫວັນ, ເມືອງແປກ ແລະ ເມືອງພູກູດ. ໃນການລົງສຳຫຼວດລາຄາສິນຄ້າໃນຄັ້ງນີ້, ທີມງານໄດ້ລົງເກັບກຳຂໍ້ມູນຢູ່ຕະຫຼາດສາມແຫ່ງຄື ຕະຫຼາດຊຽງຂວາງເຊັນເຕີ, ຕະຫຼາດນ້ຳງຳ ແລະ ຕະຫຼາດບ້ານພູວຽງ ເມືອງພູກູດ ເພື່ອເປັນການສົມທຽບດ້ານລາຄາຂອງສິນຄ້າແຕ່ລະປະເພດໃນຫ້າໝວດ 54 ລາຍການ ຕາມແບບຟອມທີ່ສູນກາງສະຫະພັນກຳມະບານລາວວາງອອກ. ທັງນີ້ກໍເພື່ອເປັນຂໍ້ມູນ ແລະ ເປັນບ່ອນອີງທີ່ສຳຄັນໃນການສົມທຽບລາຄາສິນຄ້າລະຫວ່າງແຂວງຕໍ່ແຂວງ ແລະ ສົ່ງຂໍ້ມູນໃຫ້ຄະນະກຳມະການແຮງງານແຫ່ງຊາດ ເພື່ອໃຊ້ເປັນພື້ນຖານໃນການຄົ້ນຄວ້າ, ປຶກສາຫາລື ແລະ ສະເໜີຄ່າແຮງຂັ້ນຕ່ຳສຸດຮອບໃໝ່ ໃຫ້ສອດຄ່ອງກັບສະພາບຄ່າຄອງຊີບໃນປັດຈຸບັນ. ນອກຈາກນີ້ຍັງເປັນການຕິດຕາມກວດກາການຜັນແປຂອງລາຄາສິນຄ້າ ທີ່ອາດຈະສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານພາຍໃນແຂວງຊຽງຂວາງ. ກັບມາພົບກັນໃນໄລຍະນີ້ ແມ່ນໄປຮັບຊົມສິ່ງດີໆກັນກ່ອນ. ໃນທ້າຍລາຍການ ພວກເຮົາຍັງມີກິດຈະກຳຖາມຕອບ ເພື່ອໃຫ້ທ່ານມາຮ່ວມຕອບກັນຕື່ມອີກ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການ ໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳ ສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8 ສ່ວນຮ້ອຍ. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666. 020 562 588 00 ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ ສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ຢຸດຄ້າ. ຢຸດຜະລິດ. ຢຸດເສບ. ຢຸດຄ້າ. ຢຸດຂົນສົ່ງ. ຢຸດຜະລິດ. ຢຸດເສບ. ຢຸດເສບ. ຢຸດ. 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 ຢຸດຜະລິດ, ຢຸດຄ້າຂາຍຂົນສົ່ງ, ຢຸດເສບຢາເສບຕິດ ເພື່ອຊີວິດທີ່ສົດໃສ, ສັງຄົມສະຫງົບ ແລະ ປອດໄພ. ຢຸດ! ຮ່ວມແຮງຮ່ວມໃຈຕ້ານໄພຢາເສບຕິດ. ຢາເສບຕິດເປັນພິດເປັນໄພ, ຜູ້ເສບຕາຍ, ຜູ້ຂາຍຕິດຄຸກ, ຜູ້ທຸກໃຈຄືພໍ່ແມ່ ແລະ ສັງຄົມ. ຮັກຊີວິດຢ່າຄິດລອງຢາ, ຈົ່ງຮ່ວມແຮງຮ່ວມໃຈກັນ ສະກັດກັ້ນ ຕໍ່ຕ້ານຢາເສບຕິດໃຫ້ໝົດໄປຈາກສັງຄົມລາວ. ດ້ວຍຄວາມຫ່ວງໃຍຈາກກະຊວງປ້ອງກັນຄວາມສະຫງົບ. ມາພົບກັນໃນໄລຍະທ້າຍຂອງລາຍການ ກິດຈະກຳຖາມຕອບຂອງພວກເຮົາໃນອາທິດນີ້. ຄຳຖາມມີຢູ່ວ່າ ສະຫະພັນກຳມະບານລາວມີຈັກພາລະບົດບາດ? ພວກເຮົາມີສາມຕົວເລືອກໃຫ້ທ່ານ. ຂໍ້ ກ ສາມພາລະບົດບາດ, ຂໍ້ ຂ ສີ່ພາລະບົດບາດ, ຂໍ້ ຄ ຫ້າພາລະບົດບາດ. ຖ້າທ່ານໃດຮູ້ຄຳຕອບແລ້ວ ສາມາດໂທເຂົ້າມາໄດ້ທີ່ເບີ 020 9998 6446 ຫຼັງຈາກທີ່ລາຍການຂອງພວກເຮົາໄດ້ຈົບລົງ. ທ່ານຜູ້ຊົມ, ມາຮອດຕອນນີ້ເວລາຂອງພວກເຮົາກໍໄດ້ຈົບລົງແລ້ວ. ຂໍໃຫ້ຄວາມສຸກຄວາມໂຊກດີຈົ່ງເກີດແກ່ທ່ານ. ຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດຕໍ່ວຽກງານທຸກປະການ. ກຳມະບານລາວເຂັ້ມແຂງທັນສະໄໝ, ສາມັກຄີມີວິໄນ ແລະ ນ້ຳໃຈສາກົນກຳມາຊີບ. ສະບາຍດີ.